າຍດີທ່ານຜູ້ຊົມ ແລະ ໝູ່ເພື່ອນທຸກໆຄົນ. ສະບາຍດີອ້າຍບຸນມີ. ສະບາຍດີນ້ອງໂບ. ມາພົບກັບພວກເຮົາທັງສອງກັບລາຍການ ເຮືອນຂອງຂ້ອຍ ພາກທີ 3. ໂບ ເຮົາແນະນຳຊື່ໃຫ້ນ້ອງໝູ່ເພື່ອນໄດ້ຮູ້ກ່ອນດີກວ່າ. ໂດຍ ໂບ ທິດາພອນ ເຄິນວິໄລ ແລະ ກິດຕິສອນ ກອງໄຊຍະສັກ. ລາຍການຂອງພວກເຮົາເປັນລາຍການກາຕູນສຳລັບເດັກນ້ອຍກ່ອນໄວຮຽນ. ແມ່ນໆ ພາກ 3 ນີ້ ໂບ ແລະ ອ້າຍບຸນມີກໍນຳແຕ່ເລື່ອງມ່ວນໆ ໄດ້ຄວາມຮູ້ ແລະ ການໃຊ້ຊີວິດປະຈຳວັນແບບໃໝ່ໃນຍຸກພະຍາດລະບາດແບບນີ້. ແມ່ນແລ້ວ, ລາຍການຂອງພວກເຮົາອັດແໜ້ນດ້ວຍຄວາມຮູ້ ແລະ ຄວາມມ່ວນຊື່ນຳອີກ. ແລະ ທີ່ສຳຄັນ ນ້ອງໆ ໝູ່ເພື່ອນກໍຄົງຊິດີໃຈ ເພາະໄດ້ກັບຄືນໄປຮຽນຢູ່ໂຮງຮຽນແລ້ວ. ໂດຍ ໄດ້ໄປໂຮງຮຽນ ແລະ ຍັງໄດ້ເບິ່ງລາຍການຂອງພວກເຮົາ ແຖມຍັງໄດ້ຄວາມຮູ້ ແລະ ຄວາມມ່ວນຊື່ນ ແລະ ຍັງໄດ້ນຳໄປໃຊ້ໃນຊີວິດປະຈຳວັນອີກ. ຖືກຕ້ອງອ້າຍບຸນມີ, ລາຍການຂອງພວກເຮົາມາຮອດພາກ 3 ແລ້ວ, ແຕ່ກໍຍັງມີສາມໄລຍະຄືເກົ່າ. ມີໄລຍະຫຍັງແດ່ໂບ? ເວົ້າໃຫ້ຟັງແດ່ດູ. ໄລຍະທີ 1 ກາຕູນເຂື່ອນເໜັງ, ໄລຍະທີ 2 ນິທານແສນມ່ວນ, ໄລຍະທີ 3 ແມ່ນເຮົາຈະໄປຟັງເພງ ມິວສິກວິດີໂອເພງມ່ວນໆ ຂອງທຸກໆເພງ. ແມ່ນຫວາ, ເຮົາຈະໄດ້ຮ້ອງ ແລະ ກໍເຕັ້ນໄປນຳກັນ ແລະ ຍັງໄດ້ຄວາມຮູ້ນຳອີກ. ອ້າຍບຸນມີ, ເຮົາກໍທັກທາຍສະບາຍດີນ້ອງໆ ໝູ່ເພື່ອນກັນແລ້ວ ແລະ ເຮົາກໍເວົ້າເລື່ອງລາຍການຂອງພວກເຮົາຫຼາຍແລ້ວ, ເຮົາໄປເບິ່ງກາຕູນໄລຍະທຳອິດກັນກ່ອນດີກວ່າ. ໂອ້ ແມ່ນຫວາ, ບໍ່ໄດ້ເຫັນພວກນ້ອງດົນ ເລີຍເວົ້າຍາວໄປໜ້ອຍໜຶ່ງ. ໂດຍ ຊັ້ນຕອນນີ້ເຮົາໄປເບິ່ງກາຕູນໄລຍະທຳອິດກັນກ່ອນດີກວ່າ ກັບກາຕູນຕອນ ພໍ່ແມ່ດີໃຈທີ່ລູກໄດ້ໄປໂຮງຮຽນ. ໄປຮັບຊົມ ແລະ ຮັບຟັງກັນເລີຍ. ເຖິງວ່າຈະມີພະຍາດໂຄວິດ-19 ລະບາດກໍຕາມ, ແຕ່ວ່າໂຮງຮຽນກໍຍັງມີການເປີດຮຽນເປັນປົກກະຕິ ແລະ ນັກຮຽນທຸກຄົນກໍຕ້ອງໄດ້ກັບໄປໂຮງຮຽນ. ນາຍບ້ານປະກາດຜ່ານໂທລະໂຄ່ງວ່າ ໂຮງຮຽນຂອງພວກລູກຈະໄດ້ເປີດຮຽນເປັນປົກກະຕິແລ້ວໃດ໋. ເຢ້ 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 ລູກດີໃຈເດ້ພໍ່, ລູກຈະໄດ້ໄປໂຮງຮຽນແລ້ວ ແລະ ຈະໄດ້ພົບກັບໝູ່ອີກຫຼາຍຄົນ. ອ້າຍກໍດີໃຈຄືກັນ ເຢ້ ເຢ້. ພໍ່ໄດ້ຮັບຂໍ້ມູນຂ່າວສານມາວ່າ ເວລາໄປໂຮງຮຽນ ພວກລູກຕ້ອງໃສ່ຜ້າອັດປາກອັດດັງ, ລ້າງມືໃສ່ສະບູ, ຮັກສາໄລຍະຫ່າງຢ່າງໜ້ອຍ 1 ແມັດ. ພວກລູກຈະເຫັນໂປສເຕີກ່ຽວກັບການອະນາໄມມື, ປ້າຍໂຄສະນາສົ່ງເສີມການຮັກສາໄລຍະຫ່າງ, ພ້ອມທັງບ່ອນລ້າງມື, ຮາງລ້າງມື ແລະ ເວລາພວກລູກຢູ່ໂຮງຮຽນ ໃຫ້ປະຕິບັດຕາມຄຳແນະນຳຂອງຄູເດີ. ຖ້າພວກລູກບໍ່ສະບາຍ, ມີອາການໄອ, ຈາມ, ໃຫ້ພວກລູກບອກຄູເດີ. ຄັນຊັ້ນ ແມ່ຈະໄປກຽມເຄື່ອງໃຫ້ພວກລູກທັງສອງຄົນກ່ອນເດີ. ໂດຍແມ່. ຄຳຮູ້, ຄຳຫຼ້າ, ຟ້າວລຸກອອກຈາກບ່ອນນອນ ແລ້ວໄປອາບນ້ຳ, ຖູແຂ້ວ, ອະນາໄມຮ່າງກາຍ, ນຸ່ງເຄື່ອງຮຽບຮ້ອຍ, ກຽມໄປໂຮງຮຽນ. ພວກລູກໄປໂຮງຮຽນກັນເດີ. ແມ່ເອີຍ, ບໍ່ຕ້ອງເປັນຫ່ວງລູກເດີ. ພໍ່ໄປສົ່ງລູກຢູ່ໂຮງຮຽນມື້ນີ້, ເຫັນທຸກຄົນໃສ່ຜ້າອັດປາກອັດດັງ, ຄູວັດແທກອຸນຫະພູມ ແລະ ໃຊ້ເຈວໃສ່ມືໃຫ້ນັກຮຽນທຸກຄົນກ່ອນເຂົ້າໂຮງຮຽນ. ນັກຮຽນທຸກຄົນຮັກສາໄລຍະຫ່າງ. ໂອ້, ຖ້າເປັນແບບນັ້ນແມ່ກໍດີໃຈຫຼາຍ. ເປັນຈັ່ງໃດທຸກຄົນ ມ່ວນບໍ່? ອ້າຍບຸນມີເຊື່ອວ່າທຸກຄົນຕ້ອງມັກ ແລະ ຖືກໃຈກັນແນ່ນອນ. ມ່ວນແລ້ວຍັງໄດ້ຄວາມຮູ້ອີກ, ເວລາໄປໂຮງຮຽນ ຫຼື ອອກໄປສະຖານທີ່ຕ່າງໆ, ເຮົາກໍຕ້ອງໃສ່ຜ້າປິດປາກ, ປິດດັງ, ໝັ່ນລ້າງມືໃສ່ເຈວແອລກໍຮໍ ແລະ ລ້າງມືທຸກຄັ້ງເວລາຈັບບາຍສິ່ງຂອງຕ່າງໆ. ຖືກຕ້ອງ, ເພື່ອຄວາມປອດໄພຂອງພວກເຮົາ ແລະ ຄອບຄົວ. ມາຮອດນີ້ແມ່ນເວລາຂອງນິທານແສນມ່ວນແລ້ວໃດ໋. ແມ່ນແນ່ເນາະ, ເພາະມື້ນີ້ມື້ທຳອິດກາຕູນຂອງເຮົາກໍມ່ວນ ແລະ ນິທານກໍຍັງມ່ວນອີກ. ອ້າຍບຸນມີ, ພໍແລ້ວ, ພໍແລ້ວ, ນ້ອງໆ ໝູ່ເພື່ອນຄົງຈະຢາກຟັງນິທານແລ້ວ. ໄປຊັ້ນນະ, ໄປຟັງນິທານກັນ. ກັບນິທານເຮືອນໃກ້ກັນ. ໄປຮັບຊົມ ແລະ ຮັບຟັງກັນເລີຍ. ນິທານເລື່ອງເຮືອນໃກ້ກັນ. ທ້າວອານົນ, ນາງອາລິສາ ແລະ ນາງໄກ່ນ້ອຍ ເຮືອນຢູ່ໃກ້ກັນ. ພວກເຂົາເປັນເພື່ອນທີ່ຮັກແພງກັນ. ພວກເຂົາພາກັນຍ່າງໄປໂຮງຮຽນນຳກັນຢ່າງມ່ວນຊື່ນ. ໃນໄລຍະມີການແຜ່ລະບາດຂອງພະຍາດໂຄວິດ-19 ໄດ້ໂຈະການຮຽນຊົ່ວຄາວ. ພວກເຂົາເຈົ້າບໍ່ໄດ້ໄປໂຮງຮຽນ ແລະ ພັກຜ່ອນຢູ່ເຮືອນຂອງໃຜລາວ. ມື້ໜຶ່ງ, ທ້າວອານົນ ແລະ ນາງໄກ່ນ້ອຍ ຊວນກັນໄປຫຼິ້ນຢູ່ເຮືອນຂອງນາງອາລິສາ. ທັງສອງຄົນໄປຮອດເຮືອນຂອງອາລິສາ. ອາລິສາກໍເອົານ້ຳມາໃຫ້ໝູ່ດື່ມ, ເອົາເຄື່ອງຫຼິ້ນມາໃຫ້ໝູ່ຫຼິ້ນຢ່າງມ່ວນຊື່ນ. ໃນຂະນະທີ່ພວກເຂົາເຈົ້າທັງສາມຄົນກຳລັງຫຼິ້ນເຄື່ອງຫຼິ້ນຢູ່ນັ້ນ, ນາງໄກ່ນ້ອຍເວົ້າຂຶ້ນວ່າ, ມື້ໃດພວກເຮົາຈະໄດ້ໄປໂຮງຮຽນອີກນໍ? ພວກເຮົາຈະໄດ້ໄປຫຼິ້ນເຄື່ອງຫຼິ້ນຢູ່ໂຮງຮຽນ ແລະ ໄປຫຼິ້ນກັບໝູ່ເພື່ອນອີກຫຼາຍຄົນ. ອາລິສາເວົ້າວ່າ, ແມ່ຂ້ອຍບອກວ່າ ໂຮງຮຽນຂອງພວກເຮົາຈະເປີດໃນມໍ່ໆນີ້ໃດ໋. ແມ່ນແທ້ຫວາ ອາລິສາ? ແມ່ນໆ. ໂອ້ ດີໃຈເດ້ ພວກເຮົາຈະໄດ້ໄປໂຮງຮຽນແລ້ວ. ແມ່ນ, ແມ່ຂ້ອຍໄດ້ກຽມເຄື່ອງຮຽນໄວ້ໃຫ້ຂ້ອຍໄປໂຮງຮຽນແລ້ວໃດ໋. ໄກ່ນ້ອຍກັບອານົນຍັງບໍ່ຮູ້ເທື່ອນໍ. ຖ້າພວກເຮົາສອງຄົນບໍ່ມາຫຼິ້ນນຳເຈົ້າມື້ນີ້, ພວກເຮົາກໍຈະບໍ່ຮູ້ວ່າໂຮງຮຽນເຮົາຈະເປີດໃນມໍ່ໆນີ້ໃດ໋. ໄກ່ນ້ອຍເວົ້າວ່າ, ດີນໍ ພວກເຮົາຢູ່ເຮືອນໃກ້ກັນ, ມີສິ່ງໃດດີໆກໍໄດ້ເວົ້າໃຫ້ກັນຟັງ. ຄັນຊັ້ນ, ຂ້ອຍ ແລະ ອານົນ ຈະກັບເມືອເຮືອນ ບອກແມ່ກຽມເຄື່ອງໃຫ້ພວກຂ້ອຍໄປໂຮງຮຽນກ່ອນເດີ້. ອານົນ ແລະ ໄກ່ນ້ອຍ ກໍໄດ້ພາກັນກັບເຮືອນຂອງໃຜລາວ ແລ້ວບອກແມ່ກຽມເຄື່ອງນຸ່ງ, ເຄື່ອງຮຽນ ແລະ ຜ້າອັດປາກອັດດັງໄວ້ໃຫ້ໄປໂຮງຮຽນ. ພໍຮອດມື້ເຂົ້າໂຮງຮຽນ, ອານົນ, ໄກ່ນ້ອຍ ແລະ ອາລິສາ ກໍໄດ້ພາກັນຍ່າງໄປໂຮງຮຽນດ້ວຍຄວາມຕື່ນເຕັ້ນ. ເມື່ອຮອດໂຮງຮຽນ, ພວກເຂົາເຈົ້າກໍໄດ້ພົບກັບຄູ ແລະ ໝູ່ເພື່ອນ ແລ້ວກໍຫຼິ້ນນຳກັນຢູ່ໂຮງຮຽນດ້ວຍຄວາມມ່ວນຊື່ນ. ເປັນຈັ່ງໃດນ້ອງເພື່ອນ ໄດ້ຟັງນິທານເຮືອນໃກ້ກັນມາແລ້ວ ໄດ້ຄວາມຮູ້ຫຼາຍເລີຍແມ່ນບໍ່? ແລະ ນ້ອງໂບເດ ໄດ້ຫຍັງແດ່? ໂບວ່າ ໂບໄດ້ເຫັນເຖິງຄວາມຮັກແພງສາມັກຄີຂອງນ້ອງໆໝູ່ເພື່ອນ ແລະ ໄດ້ຮັກແພງຫຼິ້ນນຳກັນ ແລະ ແບ່ງປັນສິ່ງດີໆໃຫ້ກັນ. ແມ່ນແລ້ວ, ທຸກຄົນກໍຈະເຫັນເຖິງຄວາມສາມັກຄີຂອງອານົນ, ອາລິສາ ແລະ ໄກ່ນ້ອຍ. ແມ່ນແລ້ວ, ນອກຈາກຈະເບິ່ງນິທານເພື່ອຄວາມມ່ວນຊື່ນເພີດເພີນແລ້ວ, ກໍຍັງໄດ້ຄວາມຮູ້ນຳນິທານນຳອີກ. ຖືວ່າເປັນອີກໜຶ່ງຊ່ອງທາງໃນການໃຫ້ຄວາມຮູ້. ນ້ອງໂບ, ຕອນນີ້ຮອດເວລາຂອງເພງແສນມ່ວນແລ້ວໃດ໋. ແມ່ນເດ້ເນາະອ້າຍບຸນມີ, ມື້ນີ້ຈະມີເພງຫຍັງມາໃຫ້ຟັງເດ? ອ້າຍວ່າມາເລີ່ມຕົ້ນດ້ວຍເພງທີ່ມ່ວນ, ຟັງແລ້ວຢາກຟັງອີກ, ຟັງແລ້ວໄດ້ຮ້ອງໄປນຳເລີຍ. ໂບກໍຢາກຟັງຄືກັນ, ນ້ອງໆໝູ່ເພື່ອນກໍຢາກຟັງຄືກັນແມ່ນບໍ່? ໄປຊັ້ນນະ, ພານ້ອງໝູ່ເພື່ອນໄປຟັງເພງກັນ. ກັບເພງ ດີໃຈທີ່ໄດ້ໄປໂຮງຮຽນ, ໄປຮັບຊົມຮັບຟັງກັນເລີຍ. ພໍ່ແມ່ນີ້ສຸດແສນດີໃຈ ທີ່ລູກຈະໄດ້ໄປເຂົ້າໂຮງຮຽນ. ແມ່ພາກພຽນກະກຽມໃຫ້ລູກທຸກຢ່າງ. ນ, ເພງໃນຕອນທຳອິດກໍຖືກໃຈແລ້ວ, ເພງໃນເທບຕໍ່ໆໄປກໍມ່ວນອີກໄດ໋. ແນ່ນອນ, ລາຍການຂອງພວກເຮົານຳແຕ່ເລື່ອງມ່ວນໆ ແລະ ມີຄວາມຮູ້ນຳອີກມາໃຫ້. ຢ່າລືມເດີ້ທຸກຄົນ, ອາທິດໜ້າເຮົາຍັງຈະມານຳສະເໜີຕອນທີສອງ. ມີຊື່ຕອນວ່າຈັ່ງໃດບຸນມີ? ມີຊື່ຕອນວ່າ ຫຼານດີໃຈທີ່ໄດ້ກັບໄປໂຮງຮຽນຄືນ. ແມ່ນແລ້ວທຸກຄົນ, ອາທິດໜ້າລາຍການຂອງພວກເຮົາຍັງຈະອອກອາກາດໃນໂມງໃນເວລາດຽວກັນນີ້ ຕາມຊ່ອງທາງນີ້ເລີຍ. ມາຮອດນີ້ເວລາຂອງຄວາມມ່ວນຊື່ນກໍໄດ້ໝົດລົງແລ້ວ. ພວກເຮົາສອງຄົນພ້ອມດ້ວຍທີມງານຂໍຕົວລາໄປກ່ອນ. ສຳລັບມື້ນີ້ ສະບາຍດີ. ສະບາຍດີ. ບາຍບາຍ.